ໃນຕອນເຊົ້າຂອງວັນທີ 28 ກັນຍາ 2019 ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ໄດ້ສ້າງຂະບວນການອະນາໄມລວມວັນເສົາແດງ ໂດຍຮ່ວມກັບເມືອງສີໂຄດຕະບອງ, ຫ້ອງການ ອພບ ນະຄອນຫຼວງ, ປກສ, ປກຊ, ນ້ອງນັກຮຽນ ແລະ ອົງການຈັດຕັ້ງບ້ານ ທີ່ຕັ້ງຢູ່ແຄມຖະໜົນໜອງບຶກ ໜອງບົວທອງ ເຂົ້າຮ່ວມ. ຈຸດປະສົງຂອງການອອກແຮງງານໃນຄັ້ງນີ້ ເພື່ອຕ້ອນຮັບກອງປະຊຸມໃຫຍ່ຂອງໜ່ວຍພັກແຕ່ລະກົມໃນກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ແລະ ກອງປະຊຸມໃຫຍ່ຂອງກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ພ້ອມທັງເປັນການຕ້ອນຮັບກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກເມືອງສີໂຄດຕະບອງ. ເຈົ້າ ສະບາຍດີຕອນເຊົ້າບັນດາທ່ານ. ມື້ນີ້ກໍຖືວ່າເປັນໂອກາດທີ່ດີເນາະ ພວກເຮົາໄດ້ເຮັດອະນາໄມ ສ້າງຂະບວນການວັນເສົາແດງ ຮ່ວມກັບເມືອງສີໂຄດ ຊຶ່ງພວກເຮົາໄດ້ຮັບແຈ້ງການມື້ວານນີ້ ກໍຖືວ່າດ່ວນສົມຄວນເນາະ ເລກທີ 1006 ຫັ້ນ ລົງວັນທີ 27 ຫັ້ນເນາະ ເດືອນ 9 ລະແມ່ນພວກເຮົາໄດ້ສ້າງຂະບວນການ. ມື້ນີ້ຖືວ່າເປັນຂະບວນການທີ່ຟົດຟື້ນສົມຄວນ ບັນດາເມືອງສີໂຄດຕະບອງ ລະກະບັນດາກົມກອງສູນສະຖາບັນ ກະມາຮ່ວມກັນພ້ອມພຽງໜ້າ. ຈັ່ງຊັ້ນຖືວ່າອັນນີ້ແມ່ນຄວາມສວຍສົດງົດງາມຂອງຕົວເມືອງເນາະ ກະລຽບຕາມເສັ້ນທາງ ໂດຍສະເພາະແມ່ນເສັ້ນທາງທີ່ຕັດໃໝ່ນີ້ ໜອງປິງ ລະກະອັນນ່າ ໜອງບຶກນີ້. ຈັ່ງຊັ້ນພວກເຮົາຄິດວ່າ ໃນຕໍ່ໜ້າພວກເຮົາກໍຈະໄດ້ຮ່ວມກັນສ້າງຂະບວນການແບບຊີ້ໄປເລື້ອຍໆ ເພື່ອຕ້ອນຮັບກອງປະຊຸມໃຫຍ່ຂອງອັນນ່າ ໜ່ວຍພັກ ລະກະກອງປະຊຸມໃຫຍ່ຂອງກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ໃນການອອກແຮງງານຄັ້ງນີ້ນີ້ນະ ສະແດງໃຫ້ເຫັນວ່າກົມກອງສູນ ແລະ ສະຖາບັນ ພ້ອມພຽງຮຽງໜ້າກັນມາເຮັດຕາມຂອບເຂດຂອງໃຜມັນ ທີ່ວ່າພວກເຮົາໄດ້ຈັດແບ່ງໄປໃນເມື່ອກ່ອນຫັ້ນເນາະ. ລະທາງເມືອງສີໂຄດຕະບອງກໍມີລົດ ມີອຸປະກອນ ມີຖົງມາໃສ່ຂີ້ເຫຍື້ອລຽບຕາມແຄມທາງ ເພິ່ນຈະເກັບມ້ຽນໃຫ້ພວກເຮົາຢ່າງເປັນລະບຽບຮຽບຮ້ອຍ. ກໍຂໍຂອບອົກຂອບໃຈມາຍັງບັນດາທ່ານຫົວໜ້າກົມກອງສູນ ແລະ ສະຖາບັນທີ່ໄດ້ນຳພາອ້າຍເອື້ອຍນ້ອງມາອອກແຮງງານໃນຄັ້ງນີ້. ມາສ້າງຂະບວນການອອກແຮງງານເພື່ອຕ້ອນຮັບກອງປະຊຸມໃຫຍ່ສາມຂັ້ນເນາະ. ພວກເຮົາກໍກຽມກອງປະຊຸມໃຫຍ່ຄະນະພັກຮາກຖານ ຫ້ອງການ ຄບຕ ຂອງພວກເຮົາເນາະ. ການອອກແຮງງານຂອງພວກເຮົາໃນມື້ນີ້ນີ້ ແມ່ນພວກເຮົາເຮັດຢູ່ຖະໜົນໜອງບຶກນີ້ເນາະ ແຕ່ສາມແຍກຢູ່ໜອງບົວທອງຫັ້ນ ລະກະໄປຈຳທາງເນາະ ທາງຕັດໃໝ່ຢູ່ອັນຖະໜົນດົງໂດກ ຕັດວິໄສ ຫາສີເກີດຫັ້ນເນາະ. ພວກເຮົາໄດ້ເປັນຂະບວນການໃຫຍ່ອອກແຮງງານ ສະເພາະຫ້ອງການພວກເຮົານີ້ແມ່ນອອກທຸກໆວັນເສົາ ໄດ້ປະສານງານໄປທຸກເມືອງ ລະກະໄດ້ຮ່ວມກັນວ່າເສັ້ນໃດເປັນເສັ້ນສາຍຫຼັກ ເສັ້ນໃດເປັນເສັ້ນທີ່ວ່າເປິເປື້ອນ ຮົກເຫຍື້ອ ພວກເຮົາໄດ້ພາພະນັກງານພວກເຮົາສົມທົບກັບພາກສ່ວນທີ່ກ່ຽວຂ້ອງ ໂດຍສະເພາະແມ່ນເມືອງ ບ້ານ ແລ້ວກໍພໍ່ແມ່ປະຊາຊົນເນາະ ທີ່ຢູ່ອ້ອມແອ້ມເນາະ ອອກແຮງງານຮ່ວມກັນເນາະ. ສະນັ້ນເພື່ອເຮັດແນວໃດໃຫ້ບ້ານເມືອງຂອງພວກເຮົາມີຄວາມສະອາດຈົບງາມເນາະ ພວກເຮົາກໍພະຍາຍາມຊ່ວຍກັນຮ່ວມໄມ້ຮ່ວມມືນຳກັນເນາະ ເພື່ອອະນາໄມຕົວເມືອງນີ້ໃຫ້ເປັນຕົວເມືອງທີ່ໜ້າຢູ່ ແລ້ວກໍຕົວເມືອງສີຂຽວ ແລ້ວກໍມີຄວາມສະອາດຈົບງາມ ແລ້ວກໍມີຄວາມຍືນຍົງເນາະ. ເມື່ອເວລາແຂກໄປມາເຫັນກໍໃຫ້ເຂົາເຈົ້າຍ້ອງວ່າ ນະຄອນຫຼວງວຽງຈັນຂອງພວກເຮົາກໍມີຄວາມສະອາດຈົບງາມ. ອັນນີ້ພວກເຮົາໄດ້ສຸມໃສ່ຈົນຮອດກອງປະຊຸມໃຫຍ່ຂອງນະຄອນຫຼວງວຽງຈັນ ແລະ ກອງປະຊຸມໃຫຍ່ຂອງສູນກາງພັກພຸ້ນແຫຼະ ພວກເຮົາໄດ້ອອກງານ. ສະເພາະຫ້ອງການພວກເຮົານີ້ມັນເຮັດເປັນປະຈຳ ແມ່ນໜ້າທີ່ຄວາມຮັບຜິດຊອບຂອງພວກເຮົາຢູ່ແລ້ວເນາະ ຕົວເມືອງ. ແຕ່ວ່າພວກເຮົາກໍໄດ້ປະສານກັບທຸກໆເມືອງຫັ້ນແຫຼະ ທຸກໆບ້ານຫັ້ນ ກໍບໍ່ແມ່ນແຕ່ພວກເຮົາເນາະ ພວກເຮົາໃນນາມເປັນຜູ້ນຳພາແດ່ ພວກເຮົາມີອຸປະກອນ ມີພາຫະນະແດ່ເນາະ ລົດຂົນຂີ້ເຫຍື້ອ ມີສວນ ມີຈັກຕັດຫຍ້າ ນີ້ພວກເຮົາໄດ້ປະສານກັບບ້ານ ແລ້ວກໍພວກເຮົານີ້ເປັນຕົວຫຼັກ ຫ້ອງການ ຄບຕ ພວກເຮົານີ້ເປັນຫຼັກວ່າຊີ້ຊະ ໄດ້ສົມທົບພາກສ່ວນກ່ຽວຂ້ອງ ແລ້ວພວກເຮົາກໍພາກັນອອກແຮງງານນີ້ເນາະ. ອັນນີ້ພວກເຮົາໄດ້ແມ່ນຈຸດປະສົງເປົ້າໝາຍຂອງພວກເຮົາເຮັດນີ້ ທຸກໆທິດພວກເຮົາເນາະ ໄດ້ເຮັດເຈົ້າ.